ໂອ້ ມາ ມາ ຈັງຫວະນີ້ຈະພາມາຊົມການຕີເບັດແຄມຝັ່ງດ້ວຍການໃຊ້ລອກສະປິນນິງ. ປົກກະຕິບໍ່ຄ່ອຍໄດ້ໃຊ້ຕີປາປ່າ ເພາະວ່າຄວບຄຸມຍາກຫຼາຍກ່ອນລອກຢົດນ້ຳ. ສ່ວນຫຼາຍແມ່ນສະປິນນີ້ໄວ້ຕີແຕ່ປາຝູງຢ່າງດຽວ ເນື່ອງຈາກລອກເບັດ ລອກຢົດນ້ຳມີບັນຫາ ໂຕເຄຍສາຍມີບັນຫາ ເລີຍບໍ່ໄດ້ໃຊ້ ກໍເລີຍຈຳເປັນໄດ້ເອົາລອກສະປິນຂຶ້ນມາໃຊ້. ເຮົາລອງມາຊົມນຳກັນເບິ່ງວ່າຈະເປັນແບບໃດ. ໂອ້ ສາຍນ້ອຍ ສາຍ 0.6. ຝົນນະແຮງ. ສາຍນ້ອຍ ສາຍນ້ອຍ. ໂທ້ ຊ່ຳໜຶ່ງນີ້ເຮັດແຮງແທ້.